ສອງ ສາມ. ສະບາຍດີເນາະ ມື້ນີ້ກະຢູ່ກັບທີມງານມີແບແບເນາະ ມື້ນີ້ກະເຮົາມີໂອກາດດີເນາະ ຊິມາສຳພາດອ້າຍປີສາມເນາະ ຊິມາ ຫຍັງວະ. ສະບາຍດີເນາະ ມື້ນີ້ກະຢູ່ກັບທີມງານມີແບແບເນາະ ມື້ນີ້ກະເຮົາກະຊິມາສຳພາດອ້າຍປີສາມເນາະ ຊິຈະຈົບໄປເນາະ ເພິ່ນຈະມາເຮັດບົດ ເຮັດປ້ອງກັນບົດເນາະ ໂອເຄ ດຽວເຮົາໄປເບິ່ງບັນຍາກາດການຖ່າຍຮູບຂອງມື້ນີ້ກ່ອນເລີຍເນາະ ໄປ. ໂອເຄເນາະ ຕອນນີ້ກະລຸ້ນອ້າຍເນາະ ກະມາຫຼາຍຄົນແລ້ວເນາະ ດຽວເຮົາຊິພາໄປສຳພາດກັນເລີຍເນາະ ໄປ. ໂອເຄ ດຽວເຮົາໄປສຳພາດລຸ້ນອ້າຍກັນເລີຍເນາະ ໄປ. ດຽວນ້ອງຂໍສຳພາດກ່ອນເດີ ໜຶ່ງ. ສະບາຍດີເນາະ ນ້ອງຊື່ທ້າວໄຄທອງເນາະ ພົມມະທາ ຮຽນສາຂາ IT ປີ 2 ຫ້ອງ 2A ເນາະ ມື້ນີ້ກະຊິມາສຳພາດລຸ້ນອ້າຍເນາະ ທີ່ຈະຈົບໄປເນາະ ໂອເຄ ກ່ອນອື່ນກະໃຫ້ອ້າຍແນະນຳຊື່ ອາຍຸ ແລ້ວກະສາຂາທີ່ອ້າຍຮຽນເນາະ. ສະບາຍດີເນາະ ຂ້ອຍມີຊື່ວ່າທ້າວແຮັກ ສຸລິຍະວົງສາ. ຕົວະ ຮຽນວິຊາສາຂາເອເລັກໂຕຣນິກ IT ອາຍຸ 22 ປີແລ້ວຕອນນີ້. ໂອເຄເນາະ ອ້າຍຮູ້ສຶກແນວໃດເນາະ ທີ່ເຮັດບົດຈົບຊັ້ນແລ້ວເນາະ? ຮູ້ສຶກດີໃຈຫຼາຍຕອນນີ້ ເພາະວ່າສ່ຳຜ່ານແລ້ວຕອນນີ້ນະ. ໂອເຄ ຮຽນຈົບໄປແລ້ວນີ້ ອ້າຍຮູ້ຊິອອກໄປຮຽນຕໍ່ ຫຼືວ່າເຮັດວິຊາຊີບຫຼືບໍ່? ອັນນີ້ກະໄດ້ມີຄວາມຄິດວ່າຊິຢາກຕັ້ງຮ້ານເປັນຂອງຕົວເອງ ຮ້ານອັດເອກະສານ ຖ່າຍຮູບ ອີ່ຫຍັງພວກນີ້ນະເນາະ. ອໍ ຂອບໃຈອ້າຍເນາະ ຂອບໃຈຫຼາຍໆ. ຂອບໃຈ. ໂອເຄ ດຽວເຮົາມາສຳພາດຄົນຕໍ່ໄປກັນເລີຍເນາະ. ສະບາຍດີເອື້ອຍເນາະ ນ້ອງຊື່ທ້າວໄຄທອງ ພົມມະທາ ຮຽນສາຂາ IT ປີ 2 ເນາະ ຫ້ອງ 2A ມື້ນີ້ກະຊິມາສຳພາດເອື້ອຍເນາະ. ກ່ອນອື່ນກະໃຫ້ເອື້ອຍແນະນຳໂຕ ອາຍຸ ສາຂາທີ່ເອື້ອຍຮຽນເນາະ. ສະບາຍດີເນາະ ຮຽນສາຂາ IT ຮຽນປີ 3 ຊື່ ພາວິນີ ມີໄຊ ຊື່ລິນ ສຸນຸດ. ເອື້ອຍຮູ້ສຶກແນວໃດເນາະ ທີ່ເຮັດບົດ ເຮັດປ້ອງກັນບົດແລ້ວເນາະ? ຮູ້ສຶກແບບຕື່ນເຕັ້ນແຮງ ຊິໄດ້ຂຶ້ນປ້ອງກັນບົດຫັ້ນນະ ແລ້ວກະເຮັດບົດແລ້ວກະແບບໂລ່ງໃຈຫັ້ນນະ. ໂລ່ງໃຈໄປແລ້ວເນາະ. ໂລ່ງໃຈ ມັນອອກຈາກນະລົກ. ໂອເຄ ຫຼັງຈາກທີ່ເອື້ອຍຈົບແລ້ວ ເອື້ອຍຊິມີແນວໃດບໍ່? ຊິໄປຮຽນຕໍ່ບໍ່ ຫຼືອອກໄປເຮັດວຽກເລີຍ? ຈົບແລ້ວກະຄືຊິໄປເຮັດວຽກຫັ້ນແຫຼະ ເຮັດວຽກຢູ່ໄທຫັ້ນນະ ເງິນບາດຂຶ້ນ ເວລາເງິນບາດ. ແມ່ນ ເພາະເງິນເຮົາກະເຟີ້ເນາະ. ແມ່ນ ເງິນເຮົາເຟີ້ ປະມານນີ້. ໂອເຄ ການສຳພາດຂອງເຮົາກະຈົບລົງໄປແລ້ວເນາະ ກະຂໍຂອບໃຈເອື້ອຍຫຼາຍໆເນາະ. ໂອເຄ ດຽວເຮົາໄປສຳພາດຄົນຕໍ່ໄປກັນເລີຍເນາະ. ສະບາຍດີ. ສະບາຍດີ. ສະບາຍດີເນາະ. ກ່ອນອື່ນກະຂໍແນະນຳໂຕກ່ອນເນາະ. ນ້ອງຊື່ທ້າວໄຄທອງ ພົມມະທາ ຮຽນສາຂາ IT ປີ 2 ຫ້ອງ 2A ເນາະ. ມື້ນີ້ກະຊິມາສຳພາດລຸ້ນອ້າຍເນາະ ທີ່ຈະຈົບໄປຕອນນີ້. ກ່ອນອື່ນກະຂໍໃຫ້ອ້າຍແນະນຳຊື່ ອາຍຸ ສາຂາທີ່ອ້າຍຮຽນເນາະ. ເປັນຫຍັງຕ້ອງບອກອາຍຸ? ອ້າວ ບໍ່ບອກໃຜຊິຮູ້ເນາະ. What the fuck? ໂອເຄ ສະບາຍດີເຈົ້າ. ນ້ອງ ແມ່ນອ້າຍເອງ ຊື່ທ້າວຄຳແກ້ວ ສີຈັນທິລາດ ເປັນນັກສຶກສາປີທີ 3 IT 3A ຕອນນີ້ອາຍຸຢູ່ ວ່າເລື່ອງອາຍຸແລ້ວເສົ້າໃຈ 20 ປີ ໜ້າໄປກ່ອນແລ້ວ 20 ປີ ໂອ້ ໜ້າໄປກ່ອນອາຍຸ ນ້ອງ 21 ເນາະ. 21 ເອີ 21 ໜ້າອາຍເລີຍນີ້. ສຳພາດຕໍ່ ໂດຍ ຮູ້ສຶກແນວໃດເນາະ ທີ່ເຮັດບົດໂຄງການແລ້ວ? ບົດໂຄງການແລ້ວກະຮູ້ສຶກດີໃຈໜ້ອຍໜຶ່ງ ເພາະວ່າກ່ອນເຮົາຊິເຮັດແລ້ວນີ້ກະໃຊ້ເວລາດົນເຕີບເພື່ອຊິແລ້ວ. ແມ່ນໆເນາະ. ມ່ນແລ້ວບໍ່? ມັນເທົ່ານີ້ນະ. ແມ່ນແລ້ວບໍ່? ແມ່ນໝົດແລ້ວ. ອ້າຍຮຽນ ຫຼັງຈາກທີ່ຈົບໄປຈາກວິທະຍາໄລນີ້ແລ້ວເນາະ ອ້າຍຮູ້ສຶກແນວໃດທີ່ຈະໄປຮຽນຕໍ່ ຫຼືຮຽນຕໍ່ບໍ່ ຫຼືວ່າແນວໃດ? ເຂົ້າປ່າ. ແຖວເนี้ยแม่งเถื่อน บอกตรงๆ นะ ถ้าไม่แน่จริງอยู่ไม่ได้ ເຂົ້າປ່າ. ໄປເຮັດຫຍັງເຂົ້າປ່າ? ຜະຈົນໄພ. ວ່າຍອມ ບໍ່ ກະຈົບໄປແລ້ວກະ ເຮົາຍັງບໍ່ຮູ້ວ່າຊິເຮັດຫຍັງ ມີແຕ່ຖ້າເບິ່ງຈົບໄປກ່ອນ ຍັງເວົ້າບໍ່ໄດ້ຕອນນີ້. ນີ້ ຍັງບໍ່ແນ່ນອນເນາະ. ແມ່ນ ຂອງທາງເພິ່ນເນາະ ຍັງບໍ່ແນ່ນອນເນາະ. ໂອເຄ ດຽວນີ້ກະໄດ້ເວລາຂອງອ້າຍ ເອື້ອຍ ອ້າຍ. ເອື້ອຍນ້ອງເພິ່ນທີ່ຈະຂຶ້ນໄປປ້ອງກັນບົດເນາະ. ດຽວເຮົາໄປຖ່າຍບັນຍາກາດຢູ່ທາງເທິງກັນເລີຍເນາະ ໄປເບິ່ງວ່າອ້າຍເອື້ອຍເພິ່ນປ້ອງກັນບົດແນວໃດເນາະ. ໂອເຄ. ບໍ່ຂອບໃຈ. ບໍ່ຂອບໃຈ. ໂອເຄເນາະ ດຽວເຮົາຊິພາຂຶ້ນໄປເບິ່ງບັນຍາກາດພາຍໃນຫ້ອງກັນເລີຍເນາະ. ໄປ. ແຕ່ງຕັ້ງອະນຸກຳມະການຮັບຜິດຊອບການ ໂຮງພາກວິຊາເອເລັກໂທຣນິກ. ສະບາຍດີ ຮຽນທ່ານ ສະຫວັດ ໄຊຍະລາດ ຜູ້ອຳນວຍການວິທະຍາໄລ ທັງເປັນປະທານໃນພິທີ. ຮຽນທ່ານ ພູທີ ສຸວັນນາ ຮອງຜູ້ອຳນວຍການຝ່າຍການສຶກສາ. ການປ້ອງກັນບົດຂອງລຸ້ນເອື້ອຍລຸ້ນອ້າຍປີ 3 ກະຈົບລົງພຽງເທົ່ານີ້ເນາະ. ກະຂໍຝາກຕິດຕາມເນາະ ຜົນງານຕໍ່ໄປຂອງເຮົາໄດ້ທີ່ຊ່ອງມີແບແບເນາະ. ຂໍຂອບໃຈ.